ານທີ່ເຄົາລົບ ແລະ ຮັກແພງທຸກທ່ານ, ຂໍຕ້ອນຮັບບັນດາທ່ານເຂົ້າສູ່ພາກຂ່າວວິທະຍຸແຂວງໄຊສົມບູນ ທີ່ອອກອາກາດຜ່ານລະບົບລົມໂຊນທຸກໆວັນ. ພວກເຮົາຈະນຳເອົາຂ່າວວຽກງານສຳຄັນຕ່າງໆພາຍໃນແຂວງ ຂຶ້ນຕາມປະຊາສຳພັນສະເໜີການຂ່າວສານ. ມາພົບກັນມື້ນີ້ ແມ່ນວັນສຸກ ວັນທີ 1 ເດືອນພະຈິກ ປີ 2023 ຕົງກັບມື້ເດືອນສຳຄັນປະຈຳປີລາວ ປີ ພ.ສ. 2566 ເປັນມື້ເລີ່ມຕົ້ນຂອງເດືອນພະຈິກກັນແລ້ວທ່ານຜູ້ຟັງ. ມາພົບກັນມື້ນີ້ ມີຂ່າວມານຳສະເໜີທ່ານໄດ້ຮັບຟັງດັ່ງນີ້. ແຂວງໄຊສົມບູນຈັດການປະຊຸມອົງການປົກຄອງແຂວງປະຈຳເດືອນຕຸລາ ແລະ ແຂວງການປະຈຳເດືອນພະຈິກ 2023. ກອງປະຊຸມໃຫຍ່ຂອງຫ້າທ່ານຊາວໜຸ່ມພະແນກເຕັກໂນໂລຊີ ແລະ ການສື່ສານແຂວງ, ພະແນກຊາວໜຸ່ມກອງບັນຊາການທະຫານແຂວງ.